ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ມື້ນີ້ພີ່ນ້ອງຈ້າ ແມ່ນ້ອງເດືອນມາງານຜູກແຂນລູກຊາຍຫຼ້າຍາຍເງິງພີ່ນ້ອງ ຫຼືວ່າງານດອງຫັ້ນແຫຼະ. ເພິ່ນກຳລັງຜູກແຂນເນາະ. ເຮຍຊາ ເຮຍຊາ ເຮຍຊາບໍ່ແມ່ເຖົ້າ? ໃຊ້ມາຊາຄໍປະເທດ ທາງລຸງ ເປັນວ່າເຮືອນເຮືອນແມ່ ເຮົານະ ຄໍນະໄຄແນ່ ຍັງແຕ່ໄອ. ເພິ່ນບອກຄົນບໍ່ຄ່ອຍຫຼາຍພີ່ນ້ອງ ບອກຄົນບໍ່ຫຼາຍປານໃດເນາະ ຜູກແຂນໜ້ອຍ. ທາງເຮືອນຄົວພີ່ນ້ອງເອີຍ. ເຖົ້າຕອດ ເຖົ້າຕອດ ຈະຫາກະມາຕິ? ຈະຫາກະມາ ເຈົ້າຄືມາແຕ່ເຊົ້າແທ້? ໂພດໂພ ບ້ານເມືອງເຂົາຊິເລີກແລ້ວຫາກະມາ. ເຂົາຊິຊວນມັນໄປລົງເຕົາມື້ນີ້ ໄປຂວາດເຕົາ ໄປລົງນະມັນຢ້ານສອງມື້ ໄປຂວາດເອົາຊະ. ເຖົ້າ ເຈົ້າເບິ່ງໜ້າເຈົ້າກັບໜ້າເຂົາແດ່ ຊິໄປລົງເຕົາ. ໂອ້ຍ ໄປລົງ ບໍ່ ຂວາດເອົາມື້ນັ້ນກໍເບິ່ງ. ເອີ ໄປຂວາດເອົາຊະ ຄັນໄປລົງນະຢ້ານສອງມື້. ເຈຍຕວນລາວບໍ່ລົງເຕົາໃດ. ມັນກຳລັງແຕ່ງໃຫ້ ເອົາມື້ນັ້ນກໍເບິ່ງມື້. ອັນນັ້ນລາວໄປຂວາດເອົາ ລາວບໍ່ໄດ້ໄປລົງ. ເຂົາຂວາດແລ້ວບາດນີ້ ໃຜຊິໄປແກ່ລົງໃຫ້ບາດນີ້. ແມ່ນບໍ່ເຈຍຕວນ? ເປັນແຕ່ໄປຂວາດເອົາເນາະ ລົງບໍ່ໄດ້ໃດ. ໄປຂວາດຂາດຫຼາຍເລີຍ. ມື້ນັ້ນມັນໄປຂວາດເອົາຊື່ໆ ມື້ນັ້ນນະ. ມື້ນີ້ເທິງລົງເທິງຂວາດນີ້ ມັນເປັນແນວໃດ? ຄືບໍ່ຊວນເຮົາໄປຂວາດເອົານຳແດ່? ພໍແລ້ວ ມັນຂວາດເອົານຳເລີຍ ຢາກໄປຢູ່. ສີ່ແລ້ວ ເອົານະ ລົງເດ້ຊະ ລົງສີ່ ມັນຊິເປັນຕາເມື່ອຍຕິ? ແລ້ວງານກັນນັ່ງຫຼິ້ນຢູ່ນີ້ເປັນຫຍັງ? ນັ່ງຫຼິ້ນນັ່ງຫົວກັນ ສູ່ຄື ຂວາດຢູ່ນີ້ກໍໄດ້. ຍາກບ້ານຍາກເມືອງແລ້ວແນວນັ້ນ ມັນກໍຍາກສຸດແລ້ວ. ຖ້າຕອດ ນັ່ງຂວາດຢູ່ນີ້ກໍໄດ້. ດຽວນີ້ນະເພິ່ນບໍ່ໄດ້ຂວາດຖ່ານ ເພິ່ນບໍ່ໄດ້ຂວາດຫຍັງ ຂວາດແຕ່ລາຍ. ເອີ ຂຶ້ນເຕັມມືເລີຍບໍ່ລາຍນະ? ສອງມື້ສາມມື້ຈະໄດ້ຖ່ານເພີ່ມຈ້ະ. ເອີ ຫຼືຊິເສຍຖ່ານຕື່ມ? ໄປຂວາດກັບຍາຍຕວນຄູ່ມື້ກໍຍັງເສຍຖ່ານຕື່ມຢູ່. ອັນເຂົາຢາກຂໍເບີມຶງດຽວນີ້. ຂວາດຫຍັງໄດ້ນີ້ນະ? ຄົນເຂົາມີທຸລະກິດ. ຖ່ານຫຼາຍ. ເຕີຍພັກມາເລີຍຄັບ. ໂອ້ ລາວຊື້ຊີ້ນມາເພີ່ມບໍ່? ງົວມັນໂຕບໍ່ໃຫຍ່ດອກ ຄືວ່າໂຕ 4000 ປາຍບໍ່? ຂາດງົວໂຕໜຶ່ງພີ່ນ້ອງເອີຍ ຊື້ຊີ້ນມາເພີ່ມ ເພາະຢ້ານບໍ່ພໍ ກໍໜ້າຊິພໍດອກ ຄົນບໍ່ຫຼາຍເນາະ ມີແຕ່ບອກແຕ່ພວນໃກ້ໆ ຕົ້ມໄກ່ກໍໝໍ້ບັກໃຫຍ່ ເພື່ອຜູ້ທີ່ບໍ່ກິນຊີ້ນພີ່ນ້ອງ ເພາະວ່າບ້ານເຮົາກໍຄົນທີ່ບໍ່ກິນຊີ້ນກໍມີຫຼາຍແດ່ ບາງຄົນກໍເປັນຄວາມດັນ. ໄປໂລດ ເຈົ້ານະໄປໂລດ ເອົາບ່ວງໃສ່ແດ່ ບ່ວງໃນຖົງຜັກ ບ່ວງໃສ່ແດ່ ເຂົ້າແລ້ວພີ່ນ້ອງ ບໍ່ໄດ້ໃສ່ ບໍ່ໄດ້ໃສ່ ນັ້ນແຫຼະ. ເອື້ອຍນອນມາກິນ ອັນນີ້ຍອດໄທກໍເທິງລະລຸ່ມບໍ່? ພໍ່ພາຍນະຢູ່ລຸ່ມ ລາວລົງລຸ່ມແລ້ວພໍ່ພາຍນະ. ຜົວໂຕບໍ່ເຫັນ ຈັກຄົນບໍ່? ສອງຄົນ ຄົນດຽວ ພໍ່ພາຍ ບໍ່ໄດ້ໄປເກົາຫຼີບໍ່? ໄປມື້ອື່ນ ຕະກີ້ວ່າຊິໄປມື້ແລງ. 30 ເພິ່ນບໍ່ໄດ້ເຄີຍລົງໂຕ ສິ້ນເດືອນ ໂຕໃດເນາະ? ຜັກເຂົ້າ ມາແຕ່ເຮືອນ ມາແຕ່ໄທນີ້ ທາງເຮືອນຄົວພີ່ນ້ອງເອີຍ ແມ່ຄົວກໍແຕ່ງຢູ່ແຕ່ງກິນສະໜັ່ນຢູ່. ກິນພ້ອມກັນບໍ່? ເຕັມຫູເຕັມຕາຢູ່ ເພິ່ນຍັງໄດ້ ຊິເອົາຫຍັງມາເຕັມບໍ່? ແສບຫູແສບຕາຢູ່. ແພງນະຊິ. ເບິ່ງບັນຍາກາດໃນງານຄ່າວໆ ພີ່ນ້ອງເອີຍ. ຈົກເຂົ້ານີ້ ເຂົ້າກັບຜັກ. ໄປ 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 ໄປແລ້ວ ເອົາບັ້ງໄຟ 30. ແບ່ງຊຸບເທື່ອລະໜ້ອຍພີ່ນ້ອງ ຊຸບຫຼາຍແລ້ວມັນຊິເປັນເຫື່ອນ. ເອົາມາເພຍໄວ້ກ່ອນບໍ? ຜູ້ໃດທີ່ມາຊ່ອຍເດ້ ເພິ່ນບໍ່ໄດ້ກິນກໍເຮັດເປັນຊຸດໃຫ້ເພິ່ນພີ່ນ້ອງເອີຍ. ແຕ່ວ່າຊຸດໜຶ່ງນະເພິ່ນຊິເມືອແລ້ວ. ຊິຕັກໃຫ້. ແກງເນາະ ຕາເອົາມາ. ແກງກາງເວັນບໍ? ຄືນມຶງກໍໄປນອນ ມຶງນັ່ງລົດນຳກັນເນາະ.